ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຈຳນວນ 12 ລ້ານທຸກຄົນ ເຮົາຊິໄດ້ເອົາເມືອໃຫ້ຊາວບ້ານ ບ້ານສະໜາມໄຊນະ ກໍວ່າແມ່ນນີ້. ໂອ້ ກຸຕິນີ້ທຸກຄົນ ສຳເລັດແລ້ວໃດ໋ ໃນການມຸງນີ້ ສຳເລັດແລ້ວ ແຕ່ວ່າເຂົາເຈົ້າເຮັດຊ່ວຍກັນຢູ່ໃນ ປາດໂທ້ ຄົນຫຼາຍອີ່ຫຼີທຸກຄົນເອີຍ. ໂອ້ ເຫຼືອບໍ່ນີ້ຫະ? ໂອ້ ເຫຼືອໄດ໋ທຸກຄົນນີ້ ເຫຼືອຈັກແຜ່ນອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຫ້ວຍ ຫ້ອງນ້ຳນີ້ເຮົາບໍ່ໄດ້ຊື້ເດ້ນີ້ເນາະ. ອັນນີ້ເຮົາຊຳລະເງິນເປັນທີ່ຮຽບຮ້ອຍທຸກຄົນ. ອັນນີ້ຈະເປັນບລັອກ ຫຼືວ່າເປັນອັນນັ້ນ ເຂົາເຈົ້າເອີ້ນວ່າລູກຕິ່ງທຸກຄົນ ລູກຕິ່ງຊີມັງນະ. ຊຳລະເງິນເປັນທີ່ຮຽບຮ້ອຍ ກັບປູນຫ້າລູກ ແລ້ວກະແຜ່ນເຊລາທຸກຄົນ. ບາດນີ້ເຮົາກະຈະບໍ່ໄດ້ເປັນໜີ້ເພິ່ນແລ້ວນະ ກະຄື 4,706,000 ກີບທັງໝົດ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມບ່າຍໆນະ. ຕອນນີ້ບ່າວສັນຍາຊິມາຖອນເງິນກ່ອນທຸກຄົນ ກະຄືເຮົາຊິໄດ້ຂຶ້ນບ້ານສະໜາມໄຊທຸກຄົນເອີຍ. ຈຸດປະສົງຂອງເຮົາໃນມື້ນີ້ກະຄືຢາກໄປມອບເງິນໃຫ້ເພິ່ນທຸກຄົນ ຈຳນວນເງິນກະ 12 ລ້ານທຸກຄົນເອີຍ. ເພາະວ່າທາງເຮົາກະຊິບໍ່ໄດ້ຂຶ້ນມື້ອື່ນມື້ຮື ຄາວຽກກະທັນຫັນກະວ່າແມ່ນໃນໝູ່ບ້ານທຸກຄົນ ກະຄືງານດອງ ງານດອງພີ່ນ້ອງຂອງເມຍກະວ່າແມ່ນທຸກຄົນເອີຍ. ໄປ ກ່ອນອື່ນໄປຮັບຊົມນຳກັນເລີຍ. ໂອນເປັນທີ່ຮຽບຮ້ອຍແລ້ວທຸກຄົນ ບາດນີ້ 12 ລ້ານກີບນະ ກະຄືເຮົາຊິໄປໃຫ້ທາງຊາວບ້ານບ້ານສະໜາມໄຊທຸກຄົນເອີຍ. ຢາກໃຫ້ເຂົາເຈົ້າເຈາະນ້ຳ ແລະທີ່ເຫຼືອເຮົາກະຊິໃຫ້ຊາວບ້ານ ຫຼືວ່າພໍໄດ້ໃຊ້ໄດ້ຈ່າຍກະວ່າແມ່ນໃນໝູ່ບ້ານນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຈຳນວນ 12 ລ້ານທຸກຄົນ ເຮົາຊິໄດ້ເອົາເມືອໃຫ້ຊາວບ້ານບ້ານສະໜາມໄຊນະ ກະວ່າແມ່ນນີ້ ໄດ້ເປັນທີ່ຮຽບຮ້ອຍແລ້ວ. ຄ່າໂອນເທົ່າໃດຫົວໜ້າ? ເທົ່າໃດເກາະ? 20,000 ກີບ ຄ່າໂອນ 20,000 ກີບທຸກຄົນ. ໄປ ບາດນີ້ເຮົາຊິໄດ້ເດີນທາງກ່ອນນະ. ຄ່ຳແລ້ວທຸກຄົນເອີຍ ບ່າວສັນຍາເດີນທາງມາກະໄດ້ຊ່ວຍເຂົາເຈົ້າຢູ່ຕາມຖະໜົນຫົນທາງ ກະຄືລົດໄຖຂອງເຂົາເຈົ້າມັນສໍ້ ແລ້ວກະມັນເພທຸກຄົນ. ເຮົາກະໄດ້ຊ່ວຍເພິ່ນ ກະເພື່ອຊິສຳເລັດເສັດສິ້ນກະພໍແຮງເຕີບທຸກຄົນເອີຍ. ບາດນີ້ເຮົາໄດ້ເດີນທາງມາຮອດວັດບ້ານສະໜາມໄຊແລ້ວນະ. ຄືເຮົາມາໃນມື້ນີ້ ຈຸດປະສົງຂອງເຮົາກະຊິມາມອບເງິນໃຫ້ເພິ່ນທຸກຄົນ ຈຳນວນ 12 ລ້ານກີບທຸກຄົນເອີຍ. ໄປຫາເບິ່ງກ່ອນວ່າອີ່ຫຍັງແດ່ ຍັງຂາດເຫຼືອ ຫຼືວ່າຂາດຕົກບົກຜ່ອງນະ. ດິນຊາຍນີ້ຄືຍັງຫຼາຍເລີຍນະທຸກຄົນເອີຍ ຍັງຫຼາຍຢູ່ ຍັງເຫຼືອກອງບັກໃຫຍ່ເລີຍ. ແລະກະໝາກຫີນນີ້ກະພໍທຸກຄົນ. ອັນນີ້ບ່າວສັນຍາອັບເດດ ແລະອັບເດດອີກນະ ກະຢາກໃຫ້ FC ໄດ້ເບິ່ງນຳກັນທຸກຄົນ. ກະຄືຫີນຊາຍນີ້ພຸ້ນແຫຼະ ເຮົາກະຊິໄດ້ໄປເຮັດສາລາ ຫຼືວ່າສາລາເຮືອນຄົວທຸກຄົນເອີຍ. ຊິໄດ້ເຮັດເຮືອນຄົວອີກ ເຮັດເຮືອນຄົວກະປະມານບ່ອນຫັ້ນແຫຼະ. ແລະກະຊິຖາມທາງຊາວບ້ານເພິ່ນວ່າຊິເຈາະນ້ຳບາດົງບາດານນີ້ ຊິເຈາະບ່ອນໃດບ່ອນໃດ. ອັນນີ້ບ່າວສັນຍາກະຢາກໃຫ້ FC ໄດ້ເບິ່ງນຳກັນ. ໂອ້ ກຸຕິນີ້ທຸກຄົນ ສຳເລັດແລ້ວໃດ໋ ໃນການມຸງນີ້ ສຳເລັດແລ້ວ ແຕ່ວ່າເຂົາເຈົ້າເຮັດຊ່ວຍກັນຢູ່ໃນ ປາດໂທ້ ຄົນຫຼາຍອີ່ຫຼີທຸກຄົນເອີຍ. ຄັກແລ້ວ ຄັກແລ້ວບາດນີ້ ມຸງເປັນທີ່ຮຽບຮ້ອຍແລ້ວບາດນີ້. ແຕ່ເຂົາເຈົ້າຍັງບໍ່ທັນໄດ້ໃສ່ຂອບມັນເດ້ທຸກຄົນ ຍັງທັນໄດ້ໃສ່ຂອບເທື່ອນະ ຂອບອັນສັງກະສີ ຍັງບໍ່ທັນໄດ້ມອບ ຫຼືວ່າຍັງບໍ່ທັນໄດ້ເອົາໃສ່. ມີແຕ່ວ່າໃຫ້ເພິ່ນຄ່ອຍເຮັດໄປ ກະວ່າແມ່ນ. ສຽງຍົວເຢຍຍົວເຢຍທຸກຄົນເອີຍ. ເບິ່ງ ເຮັດແລ້ວບາດນີ້. ໂບກແລ້ວທຸກຄົນ. ທາງນີ້ຍັງບໍ່ທັນໄດ້ປັ້ນນະນີ້ ຍັງບໍ່ທັນໄດ້ປັ້ນ. ໂຕນີ້ປັ້ນແລ້ວບໍ່ໂຕນີ້? ປັ້ນແລ້ວ ປັ້ນແລ້ວ ຍັງແຕ່ໂຕນີ້. ເຮັດຈັກມື້ແລ້ວນີ້ຫະ? ຫາກະເລີ່ມສອງມື້ ສອງມື້ນີ້. ເອີ ທາງນີ້ກະແລ້ວແລ້ວເນາະ ທາງນີ້ເນາະ. ແລ້ວມາໝົດແລ້ວທຸກຄົນເອີຍ ແລ້ວມາແລ້ວ. ທາງໃນນີ້ມີແຕ່ຜູ້ຊາຍທຸກຄົນເຮັດ ທາງນອກນີ້ເບິ່ງ ບ່າວສັນຍາຊິໄປເບິ່ງ. ປາດໂທ້ ທາງນີ້ມີແຕ່ຜູ້ຍິງບໍ່ນີ້ຫະ? ໂອ້ ໂອ້ ທາງໃນມີແຕ່ຜູ້ຊາຍ ທາງນອກມີແຕ່ຜູ້ຍິງທຸກຄົນ. ບໍ່ໄດ້ຊິໄດ້ຢູ່ບໍ່ກ້ອຍ ອັນນີ້ຫາ ມັນເຂົ້າກັນຢູ່ບໍ່ນີ້ຫາ? ເຂົ້າຢູ່ ເຂົ້າຢູ່ ເຂົ້າຢູ່. ຄັກໄດ໋ ຊຸມເພິ່ນເຮັດທຸກຄົນ. ທາງໃນນີ້ ຜູ້ຊາຍເປັນຄົນໂບກ ແຕ່ວ່າຜູ້ຍິງນີ້ເປັນຄົນກ້ອຍປູນ. ເອົາ ສູ້ໆເດີ ສູ້ໆເດີ. ເປັນໃດແມ່ພັນ ເມື່ອຍບໍ່ນະຫາ? ຮະ? ມື້ນີ້ໄດ້ກິນຢູ່ບໍ່ກາເຟ? ມື້ນີ້ຫັ້ນໃຫ້ຊາວບ້ານຊື້ໂອວັນຕິນແດ່ເດີ ບອກທາງຫົວໜ້າເພິ່ນຊື້ໂອວັນຕິນມາແດ່ວ່າ. ໃຫ້ຄົນເຖົ້າເນາະ ໃຫ້ຄົນເຖົ້າ ຊື້ແຕ່ກາເຟ ໃຜຜູ້ບໍ່ໄດ້ກິນກາເຟນີ້ບໍ່ໄດ້ເດ້ເນາະ. ນັ້ນແຫຼະທຸກຄົນເອີຍ ນີ້ ຊິແລ້ວແຫຼະ ຍັງອີກບໍ່ດົນ. ໃສອັນທາງຜູ້ໃຫຍ່ເພິ່ນລົງມາດູ ຢາກຖາມວ່າຊິເຈາະນ້ຳບາດານບ່ອນໃດ? ໃສຊິເຈາະບ່ອນໃດ? ເຈາະບ່ອນນີ້. ໂອ້ ບັດເຮືອນຄົວເດ້ ຊັ້ນຊິຕັ້ງບ່ອນໃດເຮືອນຄົວ? ຢາບນ້ຳມັນເປັນແບບນີ້ນະ ແຕ່ວ່າ ໂອ້ ຕັ້ງຫ້ອງນ້ຳຊິຕັ້ງຢູ່ນີ້ ແຕ່ເວລາເຂົາຢາມນ້ຳນັ້ນ ຈັກມັນຊິຕົກຢູ່ໃສ ມັນມີເຄື່ອງຢາມເດ້. ໂອ້ ມີເຄື່ອງຢາມ. ແມ່ນ. ໂອ້ ແມ່ນຄວາມເພິ່ນເດ້ທຸກຄົນ. ເຮົາກະເບິ່ງວ່າໝົດຊາວບ້ານວ່າຕົກລົງວ່າມັກຫັ້ນຢູ່ນີ້ ແຕ່ວ່າມັນບໍ່ມີນ້ຳຢູ່ນີ້ ກໍແລ້ວແຕ່ເຂົາຈະກວດ. ໂອ້ ກໍຄືທາງຊາວບ້ານເວົ້າມາວ່າຕ້ອງຢາມເບິ່ງກ່ອນ. ແມ່ນ. ນ້ຳຢູ່ໝ່ອງໃດແລ້ວເຮົາເອົາບ່ອນນັ້ນ. ແມ່ນ. ຖືກຕ້ອງ ຖືກຕ້ອງ. ເຂົ້າໃຈ ເຂົ້າໃຈ. ແຕ່ເຮືອນຄົວຕັ້ງຢູ່ຫັ້ນ. ເຮືອນຄົວຕັ້ງຫັ້ນ. ອີກຢ່າງເຮືອນຄົວຕັ້ງຫັ້ນກໍມັນໃກ້ກັບອັນນ້ຳໂຕນັ້ນເນາະ ແຕ່ວ່າເຮົາຢາກເຈາະຢູ່ພີ້ກໍສະບາຍຄືເກົ່າ. ແມ່ນ. ສະບາຍ ໄປສະດວກ ໄປສະດວກສະບາຍ. ເຮືອນຄົວຕັ້ງບ່ອນຫັ້ນ. ເປັນໃດອັນທາງຊາວບ້ານຖາມມາວ່າອັນມື້ໃດເຂົາເຈົ້າຊິມາເຈາະ? ມື້ 2 ຄ່ຳ 2 ຄ່ຳ ມື້ຮື 2 ຄ່ຳ ເພາະວ່າມື້ອື່ນນີ້ຍັງເດືອນດັບເນາະ. ມື້ 2 ຄ່ຳ ຖືວ່າມື້ຮື ມື້ 3 ຄ່ຳບໍ່? ມາແຕ່ບ້ານນາຫໍ ແລ້ວກໍຊິມາ ສອງ ສາມ ມື້ໜຶ່ງຊັ້ນ. 2 ຄ່ຳ ມື້ 2 ຄ່ຳທຸກຄົນເອີຍ. 2 ຄ່ຳ ແຕ່ວ່າເຂົາຖາມວ່າເຈາະແບບໃຊ້ໄດ້ບໍ່? ກໍຄື ກໍເຈາະແບບໃຊ້ໄດ້ ຫາກແຕ່ວ່າຍັງບໍ່ທັນໃຊ້ໄດ້. ແບບນີ້ເຮົາຊິບອກເດີ ໃຫ້ຊຸມເຈົ້າເວົ້າກັບເພິ່ນແນວນີ້ ກໍຄືເຮົາເຈາະນ້ຳບາດານນີ້ຊິເອົາແບບສູບວ່າ ແຕ່ວ່າໃຊ້ໄດ້ເຮົາບໍ່ທັນໃສ່ ເພາະວ່າໄຟຟ້າເຮົາຍັງບໍ່ທັນໄດ້ເຂົ້າ. ແມ່ນ. ຖ້າໄຟຟ້າເຮົາເຂົ້າ ຈັ່ງເຮົາຊິເບິ່ງໄປແບບໃໝ່ຫັ້ນນະ. ແຕ່ວ່າເຈາະຮູຫັ້ນເຈາະຮູໄດ້ແດ່. ໂດຍ. ມື້ນັ້ນ ແມ່ນ ເຈາະໄວ້ເຜື່ອຫັ້ນນະ ເພາະວ່າໄດ້ມັນກໍບໍ່ໄດ້ພໍແພງປານໃດ. ແມ່ນ ໄດ້ສູບ. ຖ້າວ່າມີໄຟກາດແລ້ວ ເຮົາຈັ່ງເອົາໃສ່ແລ້ວກໍປ່ອຍເລີຍ. ແມ່ນ ຖືກຕ້ອງທຸກຄົນເອີຍ. ເພິ່ນເຂົ້າວັດ. ເຮືອນຄົວນີ້ຊິຕັ້ງນີ້ ຕັ້ງມຸມນີ້ນະ. ເອົາເຂດນີ້ ເອົາເຂດນີ້ທຸກຄົນເອີຍ. ເຂດນີ້ບັດ ກໍຄືອັນນີ້ກຸຕິທຸກຄົນ ແລ້ວກໍຫ້ອງນ້ຳນະຫັ້ນ ໂຕນີ້ເຮືອນຄົວ ໂຕນັ້ນຫໍແຈກ ກໍສະບາຍໄປຄືກັນ. ແຕ່ວ່າຕົ້ນໄມ້ນີ້ຊິໄດ້ບັກບໍ່ ຕົ້ນໄມ້ນີ້? ບັກ. ອໍ ບັກຕົ້ນນີ້ ຕົ້ນນີ້ ແລ້ວກໍຕົ້ນນັ້ນທຸກຄົນເອີຍ. ຕົ້ນນັ້ນກໍບັກຢ້ານລົມ. ໂອ້ ຕົ້ນນີ້ກໍບັກຢ້ານລົມ. ຢ້ານລົມໄປທັບ. ແມ່ນ ພຸ້ນແຫຼະທຸກຄົນ ກໍຄືທາງເຮືອນຄົວນີ້ ເຮົາຊິເຮັດກຸຕິໃຫ້ມັນສຳເລັດເສັດສິ້ນກັບຫ້ອງນ້ຳນະ. ກໍຄືໃນມື້ 2 ຄ່ຳນີ້ ຊິໃຫ້ທາງຊາວບ້ານເພິ່ນເຈາະນ້ຳບາດານກ່ອນ ເພາະວ່າພໍໄດ້ໃຊ້ ກໍວ່າແມ່ນ. ນ້ຳໂຕດຽວນີ້ມັນກໍບໍ່ຢາກກຸ້ມແມ່ນບໍ່? ອໍ ບໍ່ກຸ້ມ ໃຫ້ເຂົາເຈາະໂລດ. ໂດຍ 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 ໂດຍ. ມັນບໍ່ກຸ້ມ. ນ້ຳອັນນີ້ກໍຍັງໃຫ້ຈຸຊາວໜຸ່ມລູກບ້ານລົງໄປຕັກຫົດ. ໂອ້ ລົງໄປຕັກພຸ້ນ. ແມ່ນ. ເພາະໃຊ້ນ້ຳມື້ນີ້ມັນບໍ່ແຫ້ງ ນ້ຳນີ້ມັນ ເພິ່ນວ່າໃຊ້ແບບເຮົາກິນທຳມະດາ ເຮົາໃຊ້ແບບ ອາບທຳມະດາ ແຕ່ເຮົາບໍ່ໄດ້ໃຊ້ໜັກຫັ້ນ ໃຊ້ໄດ້ຢູ່. ໄດ້ ແຕ່ວ່າຄັນໃຊ້ໜັກແລ້ວມັນບໍ່ໄດ້. ສະແດງວ່າຄັນມີງານບຸນນີ້ແທບຈະບໍ່ພໍເລີຍເດ້ນີ້. ບໍ່ພໍ ສະເພາະນ້ຳໂຕນີ້ບໍ່ພໍ. ອໍ ເປັນແນວນັ້ນທຸກຄົນເອີຍ. ເອົາ ມີແຕ່ວ່າເຈາະບືນ ເຈາະເລິກໆແດ່ເດີ. ຕາມນ້ຳອອກແຫຼະ. ຕາມນ້ຳອອກບໍ່? ອໍ ຢ່າວ່ານ້ຳອອກໜ້ອຍໜຶ່ງແລ້ວກໍຊິເຊົາບໍ່? ບໍ່ ມັນບໍ່ໄດ້ແລ້ວ ບໍ່ ບໍ່ ພຸ້ນແຫຼະ ນ້ຳອອກ ສາມ ມັນສາມຮູພຸ້ນແຫຼະ. ຕາມນ້ຳອອກ ມັນອອກຊ່ຳໃດກໍມັນ ນ້ຳນັ້ນມັນມີຢູ່ສອງຈັງຫວະ. ພັກໜຶ່ງນີ້ທຳມະດາ ພັກສອງ ພັກສາມ ເຂົາຮູ້ຈັກດອກພວກ. ໂອ້ ເຫຼືອບໍ່ນີ້ຫະ? ໂອ້ ເຫຼືອໄດ໋ທຸກຄົນນີ້ ເຫຼືອຈັກແຜ່ນອັນນີ້? ໜຶ່ງ ໂອ້ຍ ພໍຫ້ອງນ້ຳ ສອງ ສາມ ສີ່ ຫ້າ ຫົກ ເຈັດ. ຫ້ວຍ ຫ້ອງນ້ຳນີ້ເຮົາບໍ່ໄດ້ຊື້ເດ້ນີ້ເນາະ. ໂອ້ ທຸກຄົນເອີຍ ແທບຈະບໍ່ໄດ້ຊື້ເລີຍຫ້ອງນ້ຳ. ແຕ່ວ່າຄັນວ່າຊື້ຫຼືບໍ່ຊື້ ພວກເຈົ້າກໍແທກເບິ່ງໂຕນີ້ເດີ ຫ້ອງນ້ຳເດີ. ໂອ້ ຍັງຢູ່ເນາະ ສັງກະສີນີ້ ຍັງຈັກແຜ່ນອັນນີ້ຫະ? ເກົ້າແຜ່ນ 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 ໂຕນັ້ນກໍເຫຼືອຢູ່ເລັກນ້ອຍເນາະ ແຜ່ນເຄິ່ງ ເກົ້າແຜ່ນເຄິ່ງ ທຸກຄົນເອີຍ. ຄັນວ່າພວກເຈົ້າເຮັດຫ້ອງນ້ຳນີ້ ແທກສັງກະສີເດີ ເຈົ້າຄິດວ່າເຖິງບໍ່? ຫ້ອງນ້ຳມັນກໍເຖິງແຫຼະ. ເຖິງບໍ່? ເຖິງ. ໂອ້ ຄັນເຖິງນີ້ເປັນການດີທຸກຄົນ ກໍຄືສັງກະສີຫ້ອງນ້ຳນີ້ ເຮົາແທບຈະບໍ່ໄດ້ຊື້ເລີຍເດ້ຊັ້ນນີ້. ຫ້ອງນ້ຳນີ້ຖືວ່າເຮົາບໍ່ໄດ້ເຮັດຍາວນະ ເຮົາບໍ່ໄດ້ເຮັດໃຫຍ່ນະ. ອໍ ສະເພາະວ່າຫ້ອງແບບ ຄັນເຮົາຊິເຮັດຍາວອອກໄປນີ້ ຖືວ່າມັນບໍ່ເໝາະສົມກັບກຸຕິ. ໂດຍ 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 ແມ່ນ. ເຮົາເອົາແບບທຳມະດານະ ສະເພາະຫ້ອງສ່ວນຕົວຂອງເພິ່ນ. ໂດຍ ເຮັດໃຫ້ມັນເໝາະສົມ. ແມ່ນ. ແຕ່ວ່າສັງກະສີນີ້ມັນພໍ. ກໍຄືເຮົາກໍຊິໄດ້ແຈ້ງທັງເອື້ອຍເພິ່ນບາດນີ້ ມີແຕ່ສັງກະສີສາລາບາດນີ້ເນາະ. ແມ່ນ. ໂອ້ ຄັກຫຼາຍທຸກຄົນເອີຍ ກໍດີຄືກັນ ມາເຫຼືອອັນນັ້ນນີ້. ເປັນໃດ ຂ້ອຍວ່າແທກຄັກຢູ່ບໍ່? ບໍ່ ເຈົ້າວ່າຜູ້ດີ ວ່າບັດນີ້ພັດເຫຼືອ ກໍດີຄືກັນທຸກຄົນ. ມັນບໍ່ແມ່ນ. ມັນເປັນແບບໃດ? ເວລາເຂົາແທກ ເຂົາແທກມັນ 70 ແມ່ນບໍ່? ອໍ ບັດນີ້ສັງກະສີລູຊິງນີ້ມັນອອກໃໝ່ ໃຫຍ່ ມັນແມັດ ມັນເປັນແຜ່ນໃຫຍ່ ແມັດ 20 ແມັດ 10 ແມັດ 10. ແຕ່ກີ້ ລຸ້ນແຕ່ກີ້ຫັ້ນເຂົາຊື້ມີແຕ່ 70 ໜຶ່ງ. 70. ໂອ້ ເຂົາແທກ 70. ເຂົາແທກ 70 ບັດນີ້ບັດໄປຊື້ແລ້ວ ບັດສັງກະສີອັນນັ້ນ ແມັດປາຍ ເປັນຄວາມກວ້າງຄວາມໃຫຍ່ນະ. ບັດນີ້ຂ້ອຍມາເບິ່ງວ່າ ເອົ້າ ສັງກະສີໂຕນີ້ຄືວ່າແຜ່ນໃຫຍ່ ເບິ່ງເຮືອນຕົວເອງມຸງເພິ່ນວ່າ 70 ເນາະ. ນັ້ນແຫຼະ ບັດນີ້ມັນຈຶ່ງເຫຼືອ. ປະກວດເບິ່ງເຂົາຊື້ມາໃສ່ອັນນັ້ນ ຂ້ອຍຊື້ໄປໃສ່ຫ້ອງນ້ຳ ມັນກໍແມັດ 10 ຄືກັນ. ແມັດ 10 ຄືກັນ. ມັນເປັນແຕ່ລະລຸ້ນ ແຕ່ລະ ກໍເລີຍວ່າເຫຼືອ ເຫຼືອ ກໍດີຄືກັນ. ຂອບອັນນີ້ນີ້ຊິໃສ່ນຳຫຼັງເນາະ. ກໍບໍ່ເຫຼືອ ເພາະວ່າມັນເຫຼືອຈາກນີ້ກໍມັນໃຊ້ຫ້ອງນ້ຳອີກ. ໂອເຄ ມີແຕ່ວ່າຫ້ອງນ້ຳນີ້ ເຜີໆ ຫ້ອງນ້ຳນີ້ກໍຊິເຫຼືອກໍບໍ່ຈັກ ແຜ່ນມັນໃຫຍ່ນີ້ເນາະ. ບໍ່ເຫຼືອດອກ. ອໍ ຈັກ ບໍ່ ເຫຼືອກໍບໍ່ເຫຼືອກໍບໍ່ຈັກ. ເຫຼືອ. ແມ່ນ. ເອົ້າ ມີແຕ່ວ່າສັງກະສີໂຕນີ້ເຮົາກໍຊິໃສ່ຫ້ອງນ້ຳທຸກຄົນເອີຍ. ນີ້ແຫຼະທຸກຄົນ ບ່ອນຊິຕັ້ງຫ້ອງນົງຫ້ອງນ້ຳ. ຫ້ອງນ້ຳຈົວນີ້ປິ່ນໜ້າໄປທາງໃດ? ຫ້ອງນ້ຳຈົວນີ້ບໍ່? ໂອ້ ຫ້ອງນ້ຳຈົວປິ່ນມາທາງນີ້. ໂຕນັ້ນຕິດເລີຍ. ໂອ້ ແລ້ວກໍກໍ່ໄປພຸ້ນ. ໂດຍ ໂດຍ ໂດຍ. ອັນນີ້ ອັນນີ້ເນາະ ນີ້ ອັນນີ້ຂອງຄູບາ ຂອງຄູບາ. ອັນນີ້ຂອງຈົວ ຂອງຈົວປະຕູນີ້. ກໍມີແຕ່ວ່າອັນນັ້ນເດີ ໂຕນັ້ນຫັ້ນ ໂຕທີ່ເຂົາເອົາມາກັບປູນຫັ້ນ ຂ້ອຍຈ່າຍເງິນແລ້ວ ແລ້ວ ຄັນວ່າເຂົາເອົາມາບລັອກໃຫຍ່ແລ້ວ ເຈົ້າຈັ່ງແຈ້ງຂ້ອຍເດີ. ບລັອກໃຫຍ່ເຮົາຍັງທັນໄດ້ຈ່າຍ ແຕ່ວ່າໂຕນ້ອຍຫັ້ນສຳເລັດເສັດສິ້ນໝົດແລ້ວ. ບລັອກໂຕນີ້ບໍ່? ແມ່ນ ຂ້ອຍຊຳລະເງິນແລ້ວ 4 ລ້ານປາຍ. ແລະບລັອກນ້ອຍນີ້ ດິນບລັອກນີ້ຍັງບໍ່ພໍເດ້ນີ້. ເອີ ບໍ່ພໍ ເຮົາສັ່ງມານຳຫຼັງ. ບໍ່ພໍນີ້ເຮືອນຄົວນີ້ ອັນນັ້ນຫ້ອງນ້ຳຫັ້ນ ເຮືອນຄົວຫັ້ນ ຫ້ອງນ້ຳນີ້ຊິເຫຼືອ. ເບິ່ງ ຊິບອກທາງຊາວບ້ານເດີ ຟັງຄຳຂ້ອຍກ່ອນເດີ ຂ້ອຍຊິບອກ ກໍຄືຂ້ອຍຢາກໃຫ້ເຈົ້າເຮັດກຸຕິນີ້ກ່ອນ ໃຫ້ມັນສຳເລັດກັບຫ້ອງນ້ຳ ແລະເຮືອນຄົວເຮົາຈັ່ງສັ່ງມານຳຫຼັງ ຢາກໃຫ້ໂຕນີ້ມັນແລ້ວເລີຍ. ຖ້າມັນເຫຼືອໂຕນີ້ກໍໃຊ້ໂຕນັ້ນເນາະ. ແມ່ນ ຖືກ ໂຕໃດບໍ່ພໍເຮົາຈັ່ງສັ່ງມາໃໝ່. ແມ່ນໆໆ. ແຕ່ພະຍາຍາມໃຫ້ເລັ່ງໂຕນີ້ກັບຫ້ອງນ້ຳກ່ອນ ບັດແລ້ວໂຕນີ້ແຫຼະຈັ່ງເຮົາຍ່າງໄປເຮືອນຄົວເລີຍຫັ້ນນາ. ເອົາ ມີແຕ່ວ່າບ່າວສັນຍາຊິຖ່າຍໃຫ້ເບິ່ງທາງໃນກ່ອນທຸກຄົນ. ຍັງອັນນັ້ນ ປັ່ນລຸ່ມປັ່ນເທິງບໍ່ນະຫະ? ໂອ້ ທັງເທິງກໍປັ່ນ ທັງລຸ່ມກໍປັ່ນ. ຕອກດີຢູ່ບໍ່ເຮີ້ຍອັນນີ້? ດີຢູ່ນະ ຮັບປະກັນເນາະ. ຮັບປະກັນ. ຢ້ານວ່າຖົ່ມລົງນີ້ ໂອ້ຍ ແລ້ວໄດ໋ທຸກຄົນເອີຍ. ປັ່ນແຫຼະ ປັ່ນດົນໆ ມັນຈັ່ງແໜ້ນ. ຊາວບ້ານເຮັດເອງໝົດເດ້ທຸກຄົນນີ້. ທາງນອກນີ້ຈະເປັນຝ່າຍຜູ້ຍິງ ທາງໃນນີ້ຈະເປັນອັນຝ່າຍຜູ້ຊາຍທຸກຄົນເອີຍ. ເຮັດໃຜເຮັດມັນກໍວ່າແມ່ນ. ໃສ່ຫຼາຍໂພດແລ້ວ ອັນນັ້ນໃສ່ໜ້ອຍໆໄປ. ສ້າງໃໝ່ນະ. ສ້າງໃໝ່ບໍ່ນີ້ຫະ? ໂອ້ ສ້າງໃໝ່ແລ້ວ. ເອີ ຫາກໍສອງສາມມື້ນີ້ນະ. ສ້າງໃໝ່ ຫາກະຮຽນ. ໃຊ້ພັນສ້າງອີ່ຫຼີຜູ້ໃດ? ນີ້ເດ້ ນີ້ກະພຸ້ນ. ອໍ ສ້າງເພີ່ມເພື່ອສ້າງ ປິ່ນໄດ້ຂອງ. ໂອ້ ສ້າງໃຫຍ່ນີ້ອ້າຍກ້ອງບໍ່ນີ້ຫະ? ສ້າງໃຫຍ່ອ້າຍກ້ອງເວີຍ. ຊາວບ້ານເຮັດແລ້ວທຸກຄົນເອີຍ ເພິ່ນຫຍອກນະ ລຸ້ນນ້ອງທຸກຄົນ ແຕ່ວ່າຊາວບ້ານກໍມີກັນເທົ່ານີ້ແຫຼະ ຜູ້ທີ່ບໍ່ໄດ້ລົງມາກໍຍັງມີແຕ່ວ່ານີ້ ບໍ່ມີ ລົງໝົດແລ້ວ ລົງໝົດແລ້ວເນາະ ແມ່ນ ລົງໝົດຄູ່ຄົນເລີຍເດ້ທຸກຄົນເອີຍ. ດີແລ້ວ ມາມື້ນີ້ຖ່າຍກໍຖ່າຍເບິດ ເຕັມໝົດເລີຍ. ອໍ ບອກກັນອີກໄດ໋ທຸກຄົນເອີຍ ຍາຄູກໍເບິ່ງນຳ ທັງພໍ່ອອກທັງຍາຄູ ມີແຕ່ຊ່າງຈຳເປັນເດ້ທຸກຄົນເອີຍ. ໂອ້ ເຮັດຄັກອີ່ຫຼີ. ໂອ້ ເອົາ ເຮັດເອງໝົດທຸກຄົນເອີຍ ບໍ່ໄດ້ຈ້າງຊ່າງເລີຍນີ້. ໃນນີ້ບໍ່ໂຕະເອົາອັນນັ້ນເດ້ ມີແປ້ນບໍ່? ມີແປ້ນແລ້ວມາລັດ ເວລາມັນຕົກລົງມາແລ້ວເຮົາຂູດເອົາເດ້ ເຮົາຂູດເອົາຈັ່ງມັນໄດ້ຄືເກົ່າ ມັນບໍ່ເສຍ ມັນບໍ່ເສຍ. ເອົາແປ້ນມາປູເອົາກໍໄດ້. ເອົາ ເຮັດແລ້ວບາດນີ້ ໃສ່ແມ່ພໍ່ ຕໍ່ແລ້ວເພັດແຫຼະ ເອົາເລີຍ ເອົາໃສ່ແມ່. ເປັນໄດ້ຂອບອັນນີ້ນີ້ຍັງບໍ່ໄດ້ໃສ່ບໍ່ ຂອບສັງກະສີນີ້? ຍັງ ຍັງ. ຄິດວ່າໃສ່ຂອບແລ້ວດອກ ຍັງ ຍັງ ຍັງ. ໄດ້ຂຶ້ນໃສ່ນຳຫຼັງອີກແລ້ວ ນຳຫຼັງ ອັນສາບແລ້ວນີ້ກ່ອນ. ອໍ ສາບແລ້ວກ່ອນ. ສາບແລ້ວຈັ່ງຊິໃສ່ ກະຢ່າແຫຼະ ສ່ຳນີ້ກະ ເຮັດຕາມຈັງຫວະມັນ ຫົ່ມແລ້ວສ່ຳນີ້ກະທຸກຄົນເອີຍ ແຕ່ວ່າຫຼົບແລ້ວແຫຼະເນາະ ຮຽບຮ້ອຍ ຮຽບຮ້ອຍໝົດແຫຼະ. ປະມານຍັງ 10 ກວ່າມື້ສຳເລັດ ມານັ່ງເທພື້ນໃນບາດນີ້. ຫຼັງຈາກອັນໂບກແລ້ວຈັ່ງຊິໄດ້ເທພື້ນ. ແມ່ນ. ເທພື້ນອີກເດ້ທຸກຄົນເອີຍ ຊິເອົາດິນຊາຍມາໃສ່ຢູ່ບໍ່ນີ້ຫະ? ໃສ່ແລ້ວ ໃສ່ກະຊາບໍ່ໄດ້. ມັນຊິປັບບໍ່ໄດ້. ຄັນເຮົາບໍ່ໃສ່ນີ້ ເຮົາປັບໜ້າດິນບໍ່ໄດ້. ແມ່ນຫັ້ນແຫຼະ ມັນແຂງ. ເພາະວ່າເຮົາແປງຕົວນີ້ໃຫ້ມັນພຽງ ເອົາດິນຊາຍມາໂປະໃສ່ ແລ້ວເຮົາປັບໜ້າດິນ ແລ້ວຊ່ອງຊານ ກະແທກຫັ້ນ ເຂົາຊານກະແທກຫັ້ນ. ກຳລັງເລີ່ມສອງມື້ເນາະນີ້ເນາະ. ແມ່ນ. ມາຮອດພີ້ແລ້ວເດ້ທຸກຄົນ ອັນນີ້ກະຈະເປັນມື້ອື່ນມື້ຮືອາດຈະແລ້ວ ທາງນອກນີ້ແລ້ວລະທາງນີ້ ມີແຕ່ຫຼັງຈາກນັ້ນກະໄດ້ທາຊົງທາສີອີກແລ້ວ. ບາດຊິທາສີແຫຼະ ຕາມກົກເສົາໄປຊິລ້າງອອກເດີນີ້ເດີ ລ້າງອອກ. ທາງໃນກໍທາ. ທາແລ້ວບໍ່ທາ. ທາຫັ້ນແຫຼະ ເຄີຍບໍ່ທາ. ບໍ່ທາມັນກໍ ມັນໄດ້ຊິງາມ. ທາໝົດແລ້ວ. ອັນນີ້ຄືເຮົາຢາກຖາມທາງຊາວບ້ານເດີ ຄັນວ່າຊາວບ້ານເຮັດໄດ້ກໍດີ ຊາວບ້ານເຮັດບໍ່ໄດ້ກໍຢ່າ. ອັນນີ້ຫາ ບໍ່ເຈົ້າຊິໃສ່ເພດານຢູ່ບໍ່ແຫຼະນີ້? ບໍ່ໃສ່ເຮັດໄດ້ຊະ ກໍໃສ່. ເອີ ນັ້ນແຫຼະ ຂ້ອຍຢາກຖາມ ຄັນວ່າໃສ່ເພດານກໍບໍ່ເຈົ້າເຮັດແລ້ວ ແລ້ວຫາບໍ່ເຈົ້າປາດໃໝ່ໂລດ. ຄັນວ່າໃສ່ເພດານແລ້ວກະຈັ່ງເຮັດໂຕນັ້ນ ເຮົາຢາກເບິ່ງວ່າງົບເຮົາຢູ່ໃນນີ້ມັນຊິໝົດຫຼາຍປານໃດຫັ້ນນະ. ແມ່ນແຫຼະ. ຈັ່ງເຮົາຊິເບິ່ງ ອັນນີ້ບໍ່ໄດ້ເຫຼືອເດ້ທຸກຄົນ ຍັງຊິໄດ້ໃສ່ອີກຫ້ອງໜຶ່ງ ກໍຄືຫ້ອງນີ້ ຍັງຫ້ອງນີ້ທຸກຄົນ ຍັງຊິໄດ້ໃສ່ຫ້ອງນີ້ ເພາະວ່າເຮົາຊິຂັ້ນຫ້ອງໜຶ່ງອີກນະ. ເອີ ມື້ນີ້ຈັກຄ່ຳມື້ນີ້? 13 14 ມື້ອື່ນດັບເລີຍ. ມື້ອື່ນດັບ ມື້ອື່ນ. ແມ່ນ. ເປັນໃດມື້ນີ້ມື້ວັນສິນ ເຂົາເຈົ້າວ່າບໍ່ໃຫ້ກິນເຫຼົ້າໄດ໋ ເຈົ້າກິນບໍ່ພໍ່? ໂອ້ ເລື່ອງເຫຼົ້ານີ້ມັນກິນຢູ່ແລ້ວ. ກິນຢູ່ແລ້ວ. ກິນຢູ່ແລ້ວ ກໍບໍ່ມີກໍບໍ່ກິນຢູ່ແລ້ວ. ເມົາຕະຫຼອດເດ້ທຸກຄົນ ນີ້ແຫຼະພໍ່ເຮົາ. ເລື່ອງ ໃຈນຳເພິ່ນ ຢ່າແຫຼະ ຄັນເວົ້າຫຼາຍກໍຢ້ານບາບທຸກຄົນເອີຍ ໃຫ້ເພິ່ນກິນ. ເອົາ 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 ຊິຄ່ຳແລ້ວບາດນີ້ ຊິທັນຢູ່ບໍ່ປັ່ນນີ້ ແຕ່ນີ້ຫ້າຄ່ຳ ທັນເນາະ ທັນທຸກຄົນເອີຍ. ໂອ້ ຄັກແລ້ວບາດນີ້. ເອົາຄຸເອົາລົງໃຫ້ເຂົາແມ່ ເຂົາຊິຕັກປຸງຫັ້ນ. ຂຶ້ນເບິ່ງເດີຄ່ຳນີ້ ແບບນີ້ມັນລຸບໆນີ້ ຂຶ້ນຕໍ່ນີ້ ຂຶ້ນຕໍ່ ມັນຊິເປັນແບບໂຕນັ້ນ ມັນບໍ່ງາມໄດ໋ໂຕນັ້ນ. ຕ້ອງໄດ້ແປງອີກ ໄດ້ເພີ່ມອີກ ແມ່ນ. ໄປທຸກຄົນ ບາດນີ້ເຮົາກໍຊິໄດ້ໄປມອບເງິນໃຫ້ຊາວບ້ານກ່ອນນະ ເພາະວ່າເຮົາມານີ້ກໍເລີ່ມຊິຄ່ຳແລ້ວທຸກຄົນ ກໍໄຄແຕ່ວ່າຍັງພໍຊາວບ້ານເພິ່ນເຮັດຢູ່ນະ ເພາະວ່າອີກ 2-3 ວັນບ່າວສັນຍາກໍຊິບໍ່ໄດ້ມາ ເຮົາຄາດອງ ຫຼືວ່າຄາງານດອງພໍ່ເຖົ້າໃນບ້ານທຸກຄົນ. ອັນນີ້ເຮົາຊຳລະເງິນເປັນທີ່ຮຽບຮ້ອຍທຸກຄົນ ອັນນີ້ຈະເປັນບລັອກ ຫຼືວ່າເປັນອັນນັ້ນ ເຂົາເຈົ້າເອີ້ນວ່າລູກຕິ່ງທຸກຄົນ ລູກຕິ່ງຊີມັງນະ. ຊຳລະເງິນເປັນທີ່ຮຽບຮ້ອຍກັບປູນຫ້າລູກ ແລ້ວກະແຜ່ນເຊລາທຸກຄົນ. ບາດນີ້ເຮົາກະຈະບໍ່ໄດ້ເປັນໜີ້ເພິ່ນແລ້ວນະ ກະຄື 4,706,000 ກີບທັງໝົດ ແລ້ວກະເຮົາຊິໄປມອບເງິນໃຫ້ຊາວບ້ານເພິ່ນອີກ 12 ລ້ານທຸກຄົນ ກະຄື 12 ລ້ານນີ້ ໃນຈຳນວນ 12 ລ້ານນີ້ 4 ລ້ານນີ້ເຮົາຊິເອົາໄປເຈາະນ້ຳມາດົງມາດານ 8 ລ້ານນີ້ຈະໃຫ້ຊາວບ້ານ ເພື່ອໃຫ້ຊາວບ້ານເກັບໄວ້ ພໍໄດ້ໃຊ້ໄດ້ຈ່າຍ ຫຼືວ່າເຂົາເຈົ້າຢາກຈ້າງຄົນເຮັດຊ່ວຍກໍແລ້ວແຕ່ເພິ່ນ ທຸກຄົນເອີຍ. ເຮົາກໍຄິດເຫື່ອແຮງຂອງຊາວບ້ານແດ່ ກໍວ່າແມ່ນ ທັງເອື້ອຍເພິ່ນ ຫຼືວ່າທັງແມ່ບັນເພິ່ນຈາກ USA ເພິ່ນວ່າ ໂອ້ຍ ສັນຍາເອີຍວ່າ ເຫັນຊາວບ້ານເຮັດສາມັກຄີກັນ ແລ້ວກໍຄິດສົງສານເພິ່ນ ກໍເລີຍວ່າເອົາເງິນໃຫ້ເພິ່ນ 8 ລ້ານ ທຸກຄົນ ໃຫ້ຊາວບ້ານ. ຈັ່ງໃດກໍຂອບມົກຂອບໃຈທັງແມ່ເພິ່ນຈາກ USA ທຸກຄົນເອີຍ. ຫຍັງທາງນັ້ນ ຈັບໄວ້ບໍ່ທາງນັ້ນຫາ? ເອົາດີໆ ໄດ້ຫຼຸດໃສ່ໜ້າຜາກກັນໄດ໋. ໂອ້ໂຫ ທຸກຄົນເອີຍ ຈົວໜ້ອຍທາງນີ້ຈັບໄວ້ນະ ມັນບໍ່ມີແນວອັນຄ້ຳ ກໍວ່າແມ່ນ. ນີ້ແຫຼະ ບ່າວສັນຍາວ່າມັນຂາດນັ້ນທຸກຄົນ ກໍຄືທາງກ້ອງນີ້ມັນຂາດເລີຍນະນີ້ ເສຍດາຍ. ຄືເພິ່ນເອົາທາງນີ້ໄປໄວ້ເບື້ອງນັ້ນ ເພິ່ນຕີຂາດ ແລ້ວເພິ່ນຈະປ່ຽນເອົາເບື້ອງນີ້ໄປໄວ້ເບື້ອງນັ້ນ ແລ້ວກໍຕີໃໝ່ທຸກຄົນ. ໃຄແຕ່ວ່າມັນຍັງດັງຢູ່ນະ. ໂອ້ ໝົດແຮງເລີຍ. ເຈົ້າບໍ່ຢ້ານບໍ່ ຈົວໜ້ອຍ ບໍ່ຢ້ານຖືກໜ້າຜາກເຈົ້າບໍ່? ລະວັງຖືກໜ້າຜາກໄດ໋. ເອົາ ຊາວບ້ານນີ້ວ່າຊິເຈາະນ້ຳບ່ອນນີ້ທຸກຄົນ ເພາະວ່ານັ້ນເປັນກຸຕິ ແລ້ວມາເຈາະນີ້ ມຸມນີ້ນີ້ຈະເປັນສາລາ ຫຼືວ່າບ່ອນອັນນັ້ນ ເຮືອນຄົວກໍວ່າແມ່ນທຸກຄົນ ແຕ່ວ່າມັນໃກ້ກັບບໍ່ນັ້ນແຫຼະນະ. ທາງຊາວບ້ານຫັ້ນຊິເອົາແນວວັດແທກ ກໍຄືວັດແທກນ້ຳທຸກຄົນ ນ້ຳແຮງບ່ອນໃດແລ້ວຊິເອົາບ່ອນຫັ້ນ ເພາະວ່າພໍໄດ້ໃຫ້ໃຊ້ຍາມບຸນຍາມສິນ ຈັ່ງມັນຊິສະດວກສະບາຍ ນ້ຳມັນຈຶ່ງຈະພໍໃຊ້. ປູນນີ້ກໍຍັງຫຼາຍຢູ່ເດ້ທຸກຄົນ ຍັງຫຼາຍຢູ່ ແຕ່ວ່າຊາວບ້ານອີກປະມານມື້ອື່ນກໍຈະແລ້ວ ບໍ່ທາງໃນ ມື້ອື່ນມື້ຮື. ກະໂລນີ້ຈະຍັງບໍ່ທັນໄດ້ຕິດ ເພິ່ນເທພື້ນແລ້ວຈັ່ງຕິດ. ມື້ນີ້ກໍເປັນມື້ວັນສິນ ເປັນມື້ວັນສິນກໍວ່າແມ່ນມື້ນີ້. ເອົາ ທຸກຄົນ ບັດນີ້ເຮົາກໍຊິມອບເງິນໃຫ້ເພິ່ນ ແລ້ວກໍຊິກັບບ້ານກັບຊ່ອງກ່ອນນະ ເພາະວ່າຕາເວັນມັນກໍເລີ່ມຍຳໝໍເຈາະຈັນເຂົ້າມາແລ້ວ ເລີ່ມຊິຄ່ຳແລ້ວທຸກຄົນເອີຍ. ເອົາ ທຸກຄົນ ເຮົາມາຮອດວັດບ້ານສະໜາມໄຊເປັນທີ່ຮຽບຮ້ອຍ ກໍຄືເຮົາມາໃນມື້ນີ້ທຸກຄົນ ເຮົາກໍຊິເອົາເງິນມາມອບໃຫ້ຊາວບ້ານ ກໍຄືເງິນທັງໝົດມີຢູ່ 12 ລ້ານກີບທຸກຄົນເອີຍ. ເປັນຫຍັງຈັ່ງວ່າ 12 ລ້ານກີບນີ້ ຄື 8 ລ້ານນີ້ເຮົາຈະເອົາເຂົ້າບ້ານ ເອົາເຂົ້າໃຫ້ລູກບ້ານ ເພາະວ່າທາງແມ່ບ້ານດົງຊາເພິ່ນວ່າ ຢ້ານລູກບ້ານເມື່ອຍ ຄັນວ່າທາງຜູ້ໃຫຍ່ໃນບ້ານຢາກຈ້າງຄົນເຮັດຊ່ວຍກໍແລ້ວແຕ່ເພິ່ນ ຫຼືວ່າຊຸມເພິ່ນຢາກຊື້ກິນຫຍັງກໍແລ້ວແຕ່ຫັ້ນນະທຸກຄົນ ແຕ່ວ່າບໍ່ແມ່ນເງິນກິນ ອັນນີ້ຄືເງິນຈ່າຍຄ່າເຫື່ອແຮງ ເພາະວ່າເຮົາບໍ່ໄດ້ຈ້າງຄົນຫັ້ນນະ ເພິ່ນກໍເສຍສະຫຼະເວລາມາເຮັດຊ່ວຍເຮົາ. ແມ່ນ ກໍຄື 8 ລ້ານກີບທຸກຄົນເອີຍ. ໄປໄດ້ເງິນກິນເຮົາຍັງຢູ່ບໍ່ ເງິນກິນເຮົາຫາ? ໝົດແລ້ວນະ ໝົດອີກແລ້ວ ໝົດຊື້ຫຍັງ? ຊື້ ຊື້ໄກ່ ຊື້ ເອີ ຊື້ໄກ່ ຊື້ນັ້ນຊື້ນີ້ ຕະປູ ຕະປູແດ່ ຕະປູຄືບໍ່ພໍ ມີບັນຊີ ຕົກລົງເດ້ ມີບັນຊີ ໂດຍ ໂດຍ ແລ້ວມັນໄດ້ໝົດແລ້ວ ນີ້ມັນໝົດແລ້ວເງິນ ໝົດກີ້ນີ້ ຊື້ໄກ່ກີ້ນີ້ເດ້ ແມ່ນລະ ໂດຍ ຊື້ອັນນັ້ນ ນັ້ນແຫຼະ ເງິນຈຳນວນ 8 ລ້ານນີ້ກໍແລ້ວແຕ່ຊຸມເຈົ້າເວົ້າກັນ ເພາະວ່າບໍ່ເຈົ້າຢາກເຮັດເງິນກອງທຶນເອົາໄວ້ໃນບ້ານກໍແລ້ວແຕ່ ຫຼືວ່າຊິແບ່ງຊາວບ້ານກໍແລ້ວແຕ່ເນາະທຸກຄົນເນາະ ເພາະວ່າເຮົາກໍເຫັນໃຈຊາວບ້ານມາເຮັດວຽກກັບເພິ່ນກໍເມື່ອຍທຸກຄົນ. ອີກຢ່າງກໍເງິນ 8 ລ້ານນີ້ ສຳລັບບ່າວສັນຍາວ່າ ຄັນວ່າເພິ່ນເກັບກຳເອົາໄວ້ເຮັດເງິນບ້ານກໍດີຄືກັນໄດ໋ ເວລາເຈັບໄຂ້ໄດ້ພະຍາດ ຫຼືວ່າຄົນລົ້ມຄົນຕາຍ ກໍແບບບໍ່ໄດ້ເກັບນຳຊາວບ້ານ ເອົາເງິນໂຕນີ້ໄປໃຫ້ເລີຍກໍດີຄືກັນທຸກຄົນເອີຍ ແຕ່ວ່າແລ້ວແຕ່ຊຸມເພິ່ນດອກ. ເອົາ ກ່ອນອື່ນເຮົາກໍຊິໄດ້ມອບເງິນໃຫ້ເພິ່ນ ກໍຄືເງິນ 8 ລ້ານນີ້ ເຮົາຊິໃຫ້ທາງຊາວບ້ານ ແລະ 4 ລ້ານນີ້ທາງນ້ຳສ້າງບາດານ ແມ່ນບໍ່? ແມ່ນ 4 ລ້ານກີບ ສອງຄ່ຳເພິ່ນຊິມາຖັງ ສອງຄ່ຳ ມື້ສອງຄ່ຳບ່າວສັນຍາບໍ່ໄດ້ມາທຸກຄົນ ຄ່າດອງ ດອງໃນບ້ານນະ ໜຶ່ງ ສອງ ສາມ ສີ່ ເອົາ ອັນນີ້ຄືເງິນອັນຖັງນ້ຳບາດານ ບາດໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8 ລ້ານນີ້ຄືເຮົາຊິໃຫ້ຊາວບ້ານທຸກຄົນເອີຍ. ຄົບໝົດແລ້ວ ບ່າວສັນຍານັບມາຄັກອີ່ຫຼີ ບໍ່ມີໝ່ອງຫຼຸດເລີຍ. ເອົາ ໂຕນີ້ 8 ລ້ານ ກໍຄືແລ້ວແຕ່ທາງຊາວບ້ານຊິວ່າກັນທຸກຄົນເອີຍ ກໍຄືທາງແມ່ບັນເພິ່ນບອກວ່າໃຫ້ຊາວບ້ານ ເພາະວ່າຊາວບ້ານກໍມາເຮັດວຽກເຮັດງານ ບໍ່ຢາກໃຫ້ເພິ່ນຈົ່ມວ່າເມື່ອຍຫັ້ນເມື່ອຍນີ້ທຸກຄົນ ເພາະວ່າເຮົາກໍບໍ່ໄດ້ຈ້າງສ້າງນະ. ອີກຢ່າງກະແທນບຸນຄຸນຂອງຊາວບ້ານທີ່ມາເຮັດກຸຕິນີ້ກໍວ່າແມ່ນ. ເອົ້າ ທຸກຄົນ ບາດນີ້ເຮົາກະຊິຂອບມົກຂອບໃຈທາງແມ່ບັນວົງສາເພິ່ນ ທຸກຄົນເອີຍ. ເຮົາກະບໍ່ມີຫຍັງຫຼາຍ ມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນ ກະຄືທາງເຮົານີ້ຊິໄປຫາຫຍັງໃຫ້ເພິ່ນນີ້ ກະຄືຊິເປັນໄປບໍ່ໄດ້ແຫຼະເນາະ. ແມ່ນ. ບໍ່ມີ ຂາຍໝົດໃນບ້ານນີ້ກໍບໍ່ພໍເພິ່ນແລ້ວ. ບໍ່ພໍດອກ. ມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນຫັ້ນແຫຼະທຸກຄົນເອີຍ. ອັນນີ້ກະຈະເປັນເງິນແມ່ບັນວົງສາຈາກ USA ແລະກະເງິນຖັງນ້ຳບາດານນີ້ກະເຮົາລືມບອກ ກະຄືເງິນແມ່ບັນນີ້ 3 ລ້ານກີບທຸກຄົນ ແລະກະລ້ານໜຶ່ງນີ້ຈະເປັນເງິນເອື້ອຍມົນ ເພິ່ນຢູ່ວຽງຈັນ ເພິ່ນມາສົມທົບນຳ ກະຄື 1 ລ້ານກີບ. ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນ ແລະກະແມ່ບັນ ມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນນີ້ແຫຼະ. ສາທຸເດີແມ່ເດີ ເອື້ອຍເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີເອື້ອຍເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກະມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີແມ່ເດີເອື້ອຍເດີ ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ ສາທຸ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ສະບາຍດີ ສະບາຍດີ ຢູ່ດີ.